ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມາ ມາ ມາພີ່ນ້ອງ ມາເອົາງົວລົງນຳກັນເດີ. ຕອນນີ້ແມ່ນນ້ອງຊາຍເອົາງົວມາໃຫ້ສະບາເນາະ ເພາະວ່າພໍ່ຝາກງົວມາໃຫ້ພີ່ນ້ອງ ມາແຕ່ບ້ານເນາະ. ໄດ້ຮັບສົມບັດຈາກພໍ່ກໍຄືງົວຄົນລະໂຕກັບນ້ອງຊາຍເດ້ພີ່ນ້ອງ. ຜູ້ນີ້ເປັນສອງໂຕເນາະ. ຕອນນີ້ສະບາຊິເອົາມາລ້ຽງເນາະ ເບິ່ງບໍ່ຮູ້ຊິເປັນຈັ່ງໃດພີ່ນ້ອງ. ລົງເອງເດ້ ຮູ້ຈັກເດ້. ໂອ້ ຮຽບຮ້ອຍ. ໂອ້ ເອື້ອຍຍັງຄືເຖົ້າແທ້. ບໍ່ ເອື້ອຍກັບນ້ອງ ອີພໍ່ລະເວົ້າຫະ. ເຂົາບໍ່ໄດ້ລັດບໍ່ມ່ອນເອົາມານະ. ປາດໂທ້ພີ່ນ້ອງ ເບິ່ງດູ ມາຮອດແລ້ວກະຄ່ຳມືດຕື່ນຕາ ກະບໍ່ໄດ້ຢູ່ໄດ້ເຊົາເດ້ ພາກັນກິນຫຍ້າພີ່ນ້ອງ. ຫິວແຮງ ຂີ່ລົດມາມີແຕ່ຊົ່ວໂມງເຄິ່ງໜຶ່ງນະ ແຕ່ວ່າມັນຫິວເນາະ. ຢູ່ບ້ານຫາມັນຫຍ້າອຶດຕິເບາະ ຢູ່ນີ້ເພິ່ນຫຍ້າເພິ່ນເຫຼືອເຟືອ ກິນແທ້ກິນວ່າ. ໄດ້ອີດຳບໍ ເຂົາເອີ້ນອີມຸມເນາະ. ສອງເອື້ອຍນ້ອງພີ່ນ້ອງ. ໄປໆ ບາດນີ້ເດິກແລ້ວກໍຊິເອົາໄປນອນກ່ອນເນາະພີ່ນ້ອງ. ເອົາເຂົ້າຄອກກ່ອນເດີ ໄປມັດໄປຜູກໄວ້ກ່ອນ. ຫຼັງຈາກທີ່ວ່າເຮົາຜູກແລ້ວເນາະ ອັນນີ້ກໍຕື່ນເຊົ້າມາເລີຍພີ່ນ້ອງ. ຕື່ນເຊົ້າມາກໍເອົາອອກມາ ແລ້ວກໍຍັງກິນຫຍ້າຕໍ່ຢູ່ເດ້ພີ່ນ້ອງ ຍັງຫິວຢູ່ເນາະ. ກະຕື່ນແດ່ ສະຖານທີ່ໃໝ່ ເພິ່ນກໍຍັງງົງໆເນາະ ໄດ້ຍິນສຽງເຄາະງົວ ສຽງເຄາະງົວບໍ ເຂົາເອີ້ນກະດິ່ງງົວເນາະ. ບາງຄົນກໍວ່າ ເອົາມາເຮັດຫຍັງເດ້ ເອົາມາໃຫ້ຫຍຸ້ງໃຫ້ຍາກເນາະ ໃຫ້ຍາກເຈົ້າຂອງເຮັດຫຍັງ. ແຕ່ວ່າສະບານະເຫັນຫຍ້າຫຼາຍ ແລ້ວກໍເລີຍເສຍດາຍຫັ້ນນະພີ່ນ້ອງ. ອີ່ຕົນເນາະ ເບິ່ງແດ່ ຈ່ອຍໆ ງົວກະຢູ່ບ້ານຫັ້ນບໍ່ໄດ້ສູ່ກິນຫຍ້າ ເພາະວ່າງົວມັນກະຫຼາຍໂຕ ແລ້ວຫຍ້າມັນກະອຶດເນາະ. ສະຖານທີ່ແບບແຕ່ລະເຮືອນແຕ່ລະຄົນຫັ້ນນະ ກະມີງົວເບິດທຸກຄົນທຸກຄົວເຮືອນ ງົວຄອກໜຶ່ງກໍບໍ່ໄດ້ໜ້ອຍເນາະພີ່ນ້ອງ. ສະນັ້ນສະບາກໍເລີຍເອົາເພິ່ນປັນໃຫ້ ແລ້ວພໍ່ກໍເມື່ອຍແລ້ວຫັ້ນນະ ເພິ່ນລ້ຽງໃຫ້ຫຼາຍປີແລ້ວເນາະ ເພິ່ນກໍເລີຍວ່າຢາກເອົາມາໃຫ້ລ້ຽງເອງຫັ້ນນະ. ແຕ່ວ່າຄັນບໍ່ຢາກລ້ຽງນະ ເພິ່ນກໍຖາມວ່າຊິຂາຍບໍ່ ເພາະວ່າມີພໍ່ຄ້າໄປໃຫ້ ລາຄາກໍບໍ່ຖືກບໍ່ແພງດອກພີ່ນ້ອງ ລາຄາຖືກໆໜຶ່ງເນາະ. ສະບາກໍເລີຍເສຍດາຍ ກໍເລີຍວ່າເອົາມາຊະ ຊິລອງລ້ຽງເບິ່ງວ່າມັນຊິເປັນຈັ່ງໃດເນາະພີ່ນ້ອງ ມັນຊິເກີດແມ່ແຜ່ລູກດີຢູ່ບໍ່. ມື້ນີ້ກໍເປັນມື້ແລກແຫກໝານ ພີ່ນ້ອງ ກໍເລີຍເອົາເຂົ້າມາຢູ່ໃນສວນບ່ອນທີ່ສະບາປູກຜັກນີ້ເນາະພີ່ນ້ອງ. ຫຍ້າກໍຫຼາຍຫຼາຍ ແຕ່ລະປີຫັ້ນ ກ່ອນເຮົາຊິປູກຜັກຫັ້ນແມ່ນບຸກເບີກຂະໜາດເລີຍເດ້ພີ່ນ້ອງ ຫຍ້ານີ້ຖ້ວມຫົວແບບນີ້ເລີຍ. ປີນີ້ນະເອົາງົວມາຜູກໃສ່ກ່ອນເນາະ ແຕ່ວ່າເຮົາກໍຊິບໍ່ໄດ້ຜູກບ່ອນເກົ່າດອກ ມັນມີພື້ນທີ່ຂອງເຂົາເຈົ້າເນາະ ສວນຢູ່ຂ້າງໆຫັ້ນ ເພິ່ນກໍໃຫ້ຜູກ ແລ້ວກໍສວນຂອງເອື້ອຍຢູ່ລຸ່ມກໍໃຫ້ຜູກ ເພາະວ່າງົວເຮົາມີແຕ່ສອງໂຕຫັ້ນນະ ຄົນອື່ນນັ້ນເຂົາມີຫຼາຍ ແລ້ວເພິ່ນກໍເລີຍວ່າບໍ່ໄດ້ບອກໃຫ້ເຂົາໄປຜູກເນາະ. ອັນນີ້ແມ່ນເຮົາຜູກໄດ້ພີ່ນ້ອງ ຖ້າເຮົາບໍ່ໄດ້ຜູກຫັ້ນນະ ກະບໍ່ຍາກເນາະ ເຮົາກໍຕັດຫຍ້າ ຫຼືວ່າກ່ຽວຫຍ້າມາໃຫ້ມັນກິນພີ່ນ້ອງ. ອັນນີ້ກໍກ່ອນສະບາຊິໄປວຽກໄປງານ ສະບາກໍໄດ້ມັດງົວໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຕອກໄວ້ຢູ່ໃນສວນນີ້ກ່ອນເນາະ ໄວ້ເສົາອາທິດ ຈຶ່ງຄ່ອຍເອົາໄປສວນຄົນອື່ນຈັ່ງຊີ້ເນາະ. ເສົາອາທິດແລ້ວກໍຍ້າຍໝ່ອງຍ້າຍທີ່ໃຫ້ຫຍ້າປົ່ງ ແລ້ວເຮົາຈຶ່ງຄ່ອຍເອົາມາ. ແຕ່ລະມື້ຫັ້ນເນາະ ມື້ທີໜຶ່ງ ທີສອງ ທີສາມ ອັນນີ້ເຮົາໄດ້ງົວມາແລ້ວກໍຜູກຕອນເຊົ້າ ຕອນທ່ຽງກໍໄດ້ກັບມາຫາເພິ່ນເດ້ພີ່ນ້ອງ. ປົກກະຕິສະບາຊິໄປເຮັດວຽກເບິດມື້ເນາະ ແຕ່ວ່າອັນນີ້ພັກທ່ຽງແມ່ນເຮົາຕ້ອງໄດ້ແລ່ນມາຫາເພິ່ນເດ້. ກະຍາກຢູ່ ແຕ່ກະຢາກຈະສູ້ລອງເບິ່ງເນາະພີ່ນ້ອງ ວ່າມັນຊິເປັນແນວໃດ ປະສົບການ ຫຼືວ່າຊີວິດໃນການລ້ຽງງົວ. ເວລາເຮົາລ້ຽງແລ້ວກະ ເຮົາກະເບິ່ງໆນະ ເບິ່ງມັນກິນຫຍ້າກະມ່ວນໄປແນວໜຶ່ງເນາະພີ່ນ້ອງ. ເຊົ້າສວຍບ່າຍແລງເນາະພີ່ນ້ອງ ກໍຊິມີວຽກປະຈຳແລ້ວ. ບາດນີ້ເອົາງົວລົງໄປຜູກ ແລ້ວກໍເອົາຂຶ້ນມາລ່າມໃຫ້ເພິ່ນກິນຢູ່ເທິງພີ້ເນາະພີ່ນ້ອງ. ອັນນີ້ກໍມີເຄືອມັນພ້ອມລຽບຮ້ອຍ ເພິ່ນຈັດການຂອງແຊບຂອງເພິ່ນແລ້ວພີ່ນ້ອງ. ພໍດີບັງເອີນຊ່ວງນີ້ສະບາກໍເກັບຍອດມັນຂາຍແດ່ ເພິ່ນມາແລ້ວບໍ່ໄດ້ຊອກເນາະ ເພິ່ນກໍໃສ່ກິນໄປກ່ອນ ແລ້ວກໍເລີຍຄືຊິບໍ່ຮູ້ວ່າຊິໄດ້ເກັບຂາຍຕໍ່ບໍ່ເນາະ ສະບາ. ຕອນນີ້ກໍຍ້າຍງົວຂຶ້ນມາແຕ່ສວນລຸ່ມແລ້ວ ກໍປ່ອຍເພິ່ນກິນຢູ່ທາງໜ້ານີ້ພີ່ນ້ອງ. ສ່ວນສະບາກໍກວາດປັດຂີ້ເຫຍື້ອເນາະ. ບັນຍາກາດຢູ່ບ້ານນອກບ້ານນາກໍໄດ້ພຽງແຕ່ສ່ຳນີ້ລະພີ່ນ້ອງ. ເຮົາກະຢາກສະບາຍຢູ່ເນາະ ແຕ່ກໍຍັງຄິດຮອດບັນຍາກາດຢູ່ທົ່ງໄຮ່ທົ່ງນາ ບ້ານປ່າຄາດອນຂອງພໍ່ແມ່ທີ່ເຄີຍເຮັດເຄີຍສ້າງເຄີຍຫາເຄີຍທຳແບບນີ້ເນາະ. ເຮົາກໍຫາຫຼາຍຊ່ອງທາງພີ່ນ້ອງ. ຕອນນີ້ກໍທ້ອງກໍເລີ່ມເບັງຂຶ້ນມາແລ້ວ ຍາມແລງແລ້ວເດ້ພີ່ນ້ອງ. ເພິ່ນກໍກິນຫຼາຍເຕີບເດ້ງົວກໍເນາະ ສອງເອື້ອຍນ້ອງຫາ ເຫັນຫຍ້າຫຼາຍ ຫຍ້າດົກດີນີ້ ເພິ່ນກໍເລີຍວ່າກວາດ ກວາດ ກວາດເອົາເລີຍເນາະ. ອັນນີ້ກໍເປັນງານອະດິເລກຂອງສະບາເນາະພີ່ນ້ອງ ມີຫຼາຍຢ່າງວຽກງານ ເຮັດແຕ່ລະມື້ແຕ່ລະເວັນເນາະ ກໍຊິບໍ່ໄດ້ຢຸດໄດ້ຢ່ອນເດ້ພີ່ນ້ອງ. ຢູ່ໄປຢູ່ມາກໍຄ່ຳອີກພີ່ນ້ອງ ໝູນວຽນໄປວຽນມາຢູ່ນີ້ແຫຼະເນາະ ມີແຕ່ຄ່ຳແລ້ວກະເອົາເຂົ້າຄອກ ກິນຫຍ້າອີ່ມແລ້ວກໍເອົາເຂົ້າຄອກ ຕື່ນເຊົ້າມາອີກພີ່ນ້ອງ ຮອດມື້ໃໝ່ ກໍເອົາໄປມັດໄປຜູກ ປ່ຽນສະຖານທີ່ໄປເນາະພີ່ນ້ອງ. ອັນນີ້ແຫຼະເພິ່ນເວົ້າວ່າ ວຽກບໍ່ມີກໍຫາໃສ່ ອີ່ຫຍັງເກາະ ມັນມີຄຳໜຶ່ງເນາະ ຄົນດຸຢູ່ໃສກະທຸກ ແມ່ນບໍ່? ຄັນວ່າຄົນຂີ້ຄ້ານຢູ່ໃສກະສະໜຸກພີ່ນ້ອງ. ອັນນີ້ຄຳເວົ້າຂອງເພິ່ນເດ້ນີ້. ໄປຕັດເອົາເລີຍ ບາງຄົນກໍແມ່ນຈະມີຈັກຕັດຫຍ້າ ແລ້ວກໍໄປຕັດເອົາຕາມຄັນນາ ຕາມເດີ່ນ ຕາມຫຍັງເມືອ. ບັນຍາກາດຍາມເຊົ້າຢູ່ນີ້ກະດີໆ ພີ່ນ້ອງເນາະ ຄືອັນປູປານານ້ຳນີ້ມີຫຼາຍເລີຍແຫຼະພີ່ນ້ອງ ມີທັງປາປ່ອຍ ແລ້ວກໍປາທຳມະຊາດເນາະ ເຈົ້າເນາະ. ອັນນີ້ກໍຊິເປັນບັນຍາກາດຢູ່ທົ່ງໄຮ່ທົ່ງນາ ສະບາໄດ້ງົວມາຈາກບ້ານເນາະພີ່ນ້ອງ ພໍ່ປັນງົວໃຫ້ ແລ້ວກໍໄດ້ມາລ້ຽງ ກໍຍັງໄຄແຕ່ວ່າຫຍ້າຫຼາຍໆເນາະ ເຫັນຫຍ້າແລ້ວກໍສະອອນແຫຼະ ສະບາຈຶ່ງຕັດສິນໃຈເອົາມາລ້ຽງເນາະ ບໍ່ແມ່ນຂໍເດ້ ພໍ່ຕັ້ງຢາກເອົາໃຫ້ເນາະ 2-3 ປີກ່ອນ ພໍ່ຢາກເອົາໃຫ້ ແຕ່ສະບາບໍ່ຮັບເນາະພີ່ນ້ອງ ຍ້ອນວ່າເຮົາບໍ່ຄ່ອຍມີເວລາ ແຕ່ວ່າເຖິງເວລາແລ້ວເຮົາກະຕ້ອງໄດ້ສູ້ຕໍ່ໄປເນາະພີ່ນ້ອງ. ຂໍກຳລັງໃຈແດ່ເດີພີ່ນ້ອງເນາະ ຝາກທຸກຄົນໃຫ້ກຳລັງໃຈດ້ວຍການຮັບຊົມຄລິບຈົນຈົບແດ່ເດີພີ່ນ້ອງເນາະ. ສຳລັບຄລິບນີ້ສະບາກະຊິຂໍຈົບພຽງເທົ່ານີ້ກ່ອນເດີ ບາຍບາຍພີ່ນ້ອງ. ຂອບມຸກຂອບໃຈທຸກກຳລັງໃຈທີ່ເຂົ້າມາໃຫ້ການຮັບຊົມເນາະ. ເຈີກັນຄລິບໜ້າເດີພີ່ນ້ອງ.